ສະບາຍດີເນາະພີ່ນ້ອງເນາະ, ມື້ນີ້ກໍມາພໍ້ກັບບ່າວພູມຄືເກົ່າເນາະພີ່ນ້ອງເນາະ. ສຳລັບມື້ນີ້ເນາະ ບ່າວພູມກໍຊິມາຕາມແນວທາງໃຫ້ພີ່ນ້ອງເນາະ ສຳລັບຫວຍລາວພັດທະນາເນາະພີ່ນ້ອງ. ຮອດວັນທີ 7 ເນາະພີ່ນ້ອງເນາະ, ກໍມາເບິ່ງນຳກັນເນາະ ໃຫ້ເດັ່ນ 6 ກັບ 8 ເນາະພີ່ນ້ອງເນາະ. ເດັ່ນ 6 ກັບ 8 ບາດນີ້ເບິ່ງຜົນມັນອອກເນາະ ຫົກໂຕພີ່ນ້ອງ 528159. ໂອ້ຍ ພີ່ນ້ອງເອີຍ 80 ເສຍດາຍເນາະພີ່ນ້ອງເນາະ, ຈັບຄູ່ບໍ່ມີ 81 ເນາະ, ອັນນີ້ເຂົ້າແຕ່ 8 ເນາະພີ່ນ້ອງ. 80 ອອກ 81 ຂ້າງລ່າງພີ່ນ້ອງ, ເສຍດາຍເນາະ. ສາຍຮູດສາຍວິ່ງກໍຄົງຊິໄດ້ກັນເນາະພີ່ນ້ອງ. ໃຫ້ 69 65 ອອກ 59. ມາເບິ່ງຊຸດສະຫຼຸບເນາະ, ຊຸດສະຫຼຸບກໍເດັ່ນ 8 ກັບ 9 ເນາະພີ່ນ້ອງ. ສຳລັບຕົວເດັ່ນກໍມາທັງສອງໂຕເນາະພີ່ນ້ອງເນາະ. ນີ້ ໂອ້ຍ ເສຍດາຍພີ່ນ້ອງ ທີ່ບ່າວພູມເຈາະບໍ່ເຂົ້າເນາະພີ່ນ້ອງເນາະ. ສາຍຮູດສາຍວິ່ງກໍຄົງຊິໄດ້ກັນເນາະພີ່ນ້ອງເນາະ. ກັນໃຫ້ 82 ອອກ 81 74 7 97 94 974 ອອກ 59 ພີ່ນ້ອງເອີຍ, ເຂົ້າແຕ່ຕົວເດັ່ນພີ່ນ້ອງ. ສາຍຮູດສາຍວິ່ງກໍຄົງຊິປັງເນາະພີ່ນ້ອງເນາະ ສຳລັບລາວພັດທະນາເນາະ. ກໍເຂົ້າແຕ່ຕົວເດັ່ນເນາະພີ່ນ້ອງເນາະ. ກໍໄປກັນຕໍ່ເນາະ ບາດນີ້ຂອງງວດວັນທີ 9 ເນາະພີ່ນ້ອງເນາະ. ບາດນີ້ສຳລັບມື້ນີ້ກໍຕ້ອງສາຍຮູດສາຍວິ່ງກໍຄົງຊິປັງເນາະພີ່ນ້ອງເນາະ, ບ່າວພູມເຈາະບໍ່ເຂົ້າພີ່ນ້ອງ. ສຳລັບງວດວັນທີ 9 ເນາະ 9 ເມສາຍົນ 68. ສຳລັບຕົວເດັ່ນບໍ່ເຄີຍຫຼຸດເນາະພີ່ນ້ອງເນາະ. ໂອ້ຍ ຂຽນ ສຳລັບເດັ່ນບ່າວພູມບໍ່ເຄີຍຫຼຸດເນາະພີ່ນ້ອງເນາະ, ແຕ່ວ່າບ່າວພູມເຈາະບໍ່ເຂົ້າເນາະພີ່ນ້ອງ, ກໍເສຍດາຍຢູ່ພີ່ນ້ອງເອີຍ. ໄປກັນຕໍ່ເນາະພີ່ນ້ອງເນາະ, ຕົວເລກກໍມີເຂົ້າມີຫຼຸດເນາະພີ່ນ້ອງເນາະ. ຄົນກໍໝັ້ນໃຈວ່າ 4 4 ຈັກຢູ່ໃສພີ່ນ້ອງ, 4 ບໍ່ມີຈັກໂຕ ເຫັນບໍ່ ງວດນີ້. ສຳລັບເດັ່ນເນາະພີ່ນ້ອງເນາະ, ເດັ່ນງວດວັນພຸດເດີພີ່ນ້ອງເດີ. ສຳລັບເດັ່ນເນາະ ໃຫ້ເດັ່ນໄປທີ່ 0 ກັບ 2 ເນາະພີ່ນ້ອງເນາະ. ນີ້ ຢ້ຳວ່າຕົວເລກກໍເປັນພຽງແນວທາງເດີພີ່ນ້ອງເດີ, ໃຫ້ເດັ່ນ 0 ກັບ 2 ເນາະ. ສຳລັບງວດວັນພຸດເນາະພີ່ນ້ອງ, ເດັ່ນ 0 ກັບ 2 ເນາະພີ່ນ້ອງເນາະ. ໃຫ້ເດັ່ນໄປທີ່ 2 ເນາະ, ລອງ 0 ເນາະພີ່ນ້ອງ. ກໍມາຈັບຄູ່ນຳກັນບາດນີ້ພີ່ນ້ອງ. ດຽວພູມຈັບຄູ່ໃຫ້ກ່ອນເນາະພີ່ນ້ອງ. ນີ້ເນາະ ບ່າວພູມຈັບຄູ່ໃຫ້ກະ ສຳລັບເດັ່ນເນາະ ໃຫ້ເດັ່ນໄປທີ່ 2 ເດີພີ່ນ້ອງເດີ. ຢ້ຳວ່າຕົວເລກກໍເປັນພຽງແນວທາງເດີພີ່ນ້ອງເດີ, ໃຜມັກກໍຕາມເນາະ, ບໍ່ມັກກໍເລື່ອນຜ່ານເນາະພີ່ນ້ອງເນາະ. ບ່າວພູມກໍໃຫ້ເພື່ອເປັນແນວທາງເນາະພີ່ນ້ອງ. ສຳລັບຊຸດສາມໂຕເນາະພີ່ນ້ອງເນາະ 420 820 ນີ້ຄືຊຸດສາມໂຕເດີພີ່ນ້ອງເດີ. ມັກກໍຕາມເນາະພີ່ນ້ອງເນາະ, ບໍ່ມັກກໍເລື່ອນຜ່ານ. ໂອ້ຍ ເຂົ້າແຕ່ຕົວເດັ່ນເນາະພີ່ນ້ອງເນາະ. ອັນນີ້ກໍຄືຊຸດເຕັມເດີພີ່ນ້ອງເນາະ, ດຽວຊຸດສະຫຼຸບ ບ່າວພູມຊິມາສະຫຼຸບໃຫ້ອີກທີໜຶ່ງເນາະພີ່ນ້ອງ. ໃຜມັກກໍຝາກກົດໄລ ກົດແຊ ກົດຕິດຕາມນີ້ເດີພີ່ນ້ອງເດີ. ສຳລັບຄລິບນີ້ເນາະ ບ່າວພູມກໍຝາກໄວ້ພຽງສ່ຳນີ້ເນາະພີ່ນ້ອງເນາະ, ຢ່າລືມກົດໄລ ກົດແຊເດີພີ່ນ້ອງເດີ. ສະບາຍດີຄັບ.